ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງ ກອງພັນໃຫຍ່ 502 ກອງພົນທີ 5 ຮ່ວມກັບຄະນະຊາວໜຸ່ມແຮກສ່ຽວ ໂຮງຮຽນ ມສ ກອງຕຸນ ເມືອງປາກຊ່ອງ ແຂວງຈຳປາສັກ ໄດ້ຈັດຕັ້ງສ້າງຂະບວນການອອກແຮງງານລວມ ໃນວັນທີ 25 ເດືອນພະຈິກນີ້, ເຊິ່ງນຳພາໂດຍສະຫາຍ ພັນໂທ ຄຳສິງ ວິໄລວັນ ຮອງຫົວໜ້າພະແນກການເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ກອງພັນໃຫຍ່ 502, ມີຄະນະຊາວໜຸ່ມແຮກສ່ຽວ ພ້ອມດ້ວຍສະມາຊິກຊາວໜຸ່ມແມ່ຍິງ ກອງພັນໃຫຍ່, ສະມາຊິກຊາວໜຸ່ມແຮກສ່ຽວ ໂຮງຮຽນ ມສ ກອງຕຸນ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ສະຫາຍ ພັນໂທ ຄຳສິງ ວິໄລວັນ ໃຫ້ຮູ້ວ່າ ການສ້າງຂະບວນການອອກແຮງງານລວມໃນຄັ້ງນີ້, ສະມາຊິກຊາວໜຸ່ມແມ່ຍິງ ກອງພັນໃຫຍ່, ຄະນະຊາວໜຸ່ມແຮກສ່ຽວ ໂຮງຮຽນ ມສ ກອງຕຸນ ໄດ້ພ້ອມກັນອະນາໄມ, ຕັດຫຍ້າ, ຖາງຫຍ້າ, ເກັບຈູດຂີ້ເຫຍື້ອ, ສິ່ງເສດເຫຼືອ ຕາມສອງຟາກເສັ້ນທາງ, ເຊິ່ງເລີ່ມແຕ່ໜ້າປະຕູໂຂງກອງພັນໃຫຍ່ ໄປຮອດບ້ານກອງຕຸນ ໄລຍະແມ່ນ 4.5 ກິໂລແມັດ. ການສ້າງຂະບວນການອະນາໄມຄັ້ງນີ້ ເພື່ອເຮັດໃຫ້ຂອບເຂດຕາມເສັ້ນທາງມີຄວາມສະອາດຈົບງາມ, ທັງນີ້ກໍເພື່ອເປັນການສ້າງຜົນງານ, ສ້າງຂະບວນການຄຳນຳຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍເນື້ອໃນຄວາມໝາຍ, ຄວາມສຳຄັນ ແລະ ເປັນຂະບວນການຟົດຟື້ນຕໍ່ເນື່ອງ. ແລະ ການສ້າງຂະບວນການດັ່ງກ່າວ ກໍຍັງເປັນການສ້າງຄວາມສາມັກຄີມິດຕະພາບລະຫວ່າງສອງອົງການຈັດຕັ້ງ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ.